ມື້ນີ້ກໍແມ່ນມື້ງານສິ້ນສຸດໃນການບວດຈົວ ບວດແມ່ຂາວທີ່ມາປະຕິບັດທຳພໍດີ 10 ວັນເດີ ພໍ່ແມ່ພີ່ນ້ອງ. ເພິ່ນບວດມື້ວັນທີ 3 ມື້ນີ້ວັນທີ 12 ເປັນມື້ປິດການຮຽນທາງສາສະໜາສົງ ປະຕິບັດທຳເດີ ພໍ່ແມ່ພີ່ນ້ອງ. ລວມທັງໝົດມີ 350 ອົງ ລວມທັງແມ່ຂາວເດີ ອີ່ພໍ່ອີ່ແມ່. ເພິ່ນຈັດງານຂຶ້ນຄູ່ປີທີ່ເມືອງເລົ່າງາມ ແຂວງສາລະວັນ. ເອົາບຸນນຳກັນເດີ ພໍ່ແມ່ພີ່ນ້ອງເດີ ສາທຸເດີ. ບຸນໃຫຍ່ ເອົາບຸນນຳກັນເດີ ອີ່ພໍ່ອີ່ແມ່ເດີ ເປັນພິທີ ເອົາບຸນນຳກັນເດີ ພິທີກັບພະສາມະເນນຢ່າງເປັນທາງການ. ສະນັ້ນ ໃນພິທີດັ່ງກ່າວນີ້ ຂ້ານ້ອຍຂໍນະມັດສະການສະເໜີ ລູກໆຫຼານໆ ແມ່ຂາວເພິ່ນກໍບຸນມີ ໝ່ອມຈົວກໍບຸນມີ ໄດ້ມາບວດປະຕິບັດທຳ ຄະນະປະຈຳ ປກສ ແຂວງ ພໍ່ແມ່ພີ່ນ້ອງທຸກຄົນກໍບຸນມີ ໄດ້ມາເຫັນຄລິບນີ້ ພາບນີ້ເດີ. ວຽກງານ ປກສ ຂໍໃຫ້ບຸນຄ້ຳນຳສູ່ໝ່ອມຈົວ ແລ້ວກໍແມ່ຂາວ ແລ້ວກໍພໍ່ແມ່ເພິ່ນທີ່ມີບຸນ ລູກເຕົ້າໄດ້ມາບວດປະຕິບັດທຳໃນມື້ນີ້ວັນນີ້ເດີ ສາທຸເດີ. ພອນສະຫວັນ ທອງມະນີນິນ ກຳມະການ ປກສ ແຂວງ ຜູ້ຮັກສາການປະທານ ປກສ ເມືອງເລົ່າງາມ ກໍໄດ້ເມດຕາເຂົ້າຮ່ວມເປັນຄະນະປະທານ. ຂໍອະນຸໂມທະນາ ສາທຸ. ສາທຸເດີ ສາທຸ. ນະມັດສະການສະເໜີພະອາຈານຄະນະປະຈຳ ປກສ ເມືອງ ກຳມະການ ປກສ ເມືອງ ໃຫ້ກຽດເຂົ້າຮ່ວມໃນພິທີດັ່ງກ່າວນີ້. ຂໍອະນຸໂມທະນາ ສາທຸ ສາທຸເດີ. ຈະເລີນພອນສະເໜີທ່ານ ທອງດີ ຈັນທະວົງ ຄຳນຳສູ່ ຄະນະປະຈຳພັກແຂວງພັດທະນາສ້າງຊາດ ທຸກຄົນ ໝ່ອມຈົວ ແມ່ຂາວທຸກອົງເດີ ໃຫ້ບຸນຄ້ຳນຳສູ່ເດີ ແມ່ຂາວເດີ ທຸກອາທຸກອົງເດີ ສາທຸເດີ. ຈະເລີນພອນສະເໜີທ່ານ ພູສີ ດວງສຸລິວັນ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງເລົ່າງາມ ໃຫ້ກຽດເຂົ້າຮ່ວມເປັນຄະນະປະທານ. ຂໍອະນຸໂມທະນາ ສາທຸ ສາທຸເດີ. ຈະເລີນພອນທ່ານ ຂໍໃຫ້ບຸນຄ້ຳນຳສູ່ໝ່ອມຈົວທຸກອາທຸກອົງ ທີ່ເພິ່ນບຸນມີໄດ້ມາບວດຈົວປະຕິບັດທຳໃນມື້ນີ້ວັນນີ້. ມື້ນີ້ເປັນມື້ສຸດທ້າຍ ສິ້ນສຸດລົງແລ້ວເດີ ສາທຸ. ໂດຍ ລຳດັບຕໍ່ໄປເປັນທຳມະ ຂໍກາບນິມົນທ່ານພະອາຈານ ຄຳແສງ ວິໄລສັກ ຄະນະປະຈຳ ປກສ ເມືອງ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງ ຂຶ້ນຜ່ານບົດສະຫຼຸບລາຍງານຜົນສຳເລັດໃນການຈັດງານວັນສາມະເນນ. ຂໍກາບອາລາທະນານິມົນ. ສາທຸ. ກ່ອນອື່ນໝົດຂໍມອບໄຫວ້ແດ່ຄຸນພະສີລັດຕະນະໄຕ ທີ່ເປັນທີ່ໃຊ້ຂອງພະພຸດທະສາສະໜາ. ກາບຂໍນະມັດສະການອາຈານຊາວສະເໝສະນະສານ ຄະນະປະຈຳ ປກສ ແຂວງ ຫົວໜ້າຫ້ອງການ ພະນັກງານ ປກສ ແຂວງ ທັງເປັນຜູ້ຊີ້ນຳ ແລະ ປກສ ເມືອງ ໂດຍຄວາມເຄົາລົບນັບຖືຢ່າງສູງ. ກາບຂໍນະມັດສະການ ທ່ານໃຫຍ່ ພອນສະຫວັນ ທອງມະນີນິນ ປກສ ແຂວງ ຜູ້ບັນຊາການປະຈຳ ປກສ ເມືອງເລົ່າງາມ ໂດຍຄວາມເຄົາລົບນັບຖືຢ່າງສູງ. ຂໍຈະເລີນພອນທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງພັດທະນາລາວສ້າງຊາດ ແຂວງ ທີ່ນັບຖື. ຈະເລີນພອນທ່ານ ພູສີ ດວງສຸລິວັນ ກຳມະການພັກແຂວງ ເລຂາຄະນະກຳມະການພັກເມືອງ ທີ່ນັບຖື. ຕະຫຼອດຈົນທ່ານຮອງເລຂາພັກເມືອງ ກຳມະການພັກເມືອງ ພະໄທບ້ານເມືອງ ແຕ່ລະທຸກອາທຸກອົງ ໂດຍຄວາມເຄົາລົບນັບຖືຢ່າງສູງ. ຂ້ານ້ອຍ ອາຈານ ຄຳແສງ ວິໄລສັກ ຄະນະຕາງໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງ ຂໍອະນຸຍາດຜ່ານບົດສະຫຼຸບລາຍງານໃນລຳດັບຕໍ່ໄປ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ອົງການພຸດທະສາສະໜາສຳພັນລາວເມືອງ ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງ ເລກທີ 12/ກກທມ ເລົ່າງາມ ວັນທີ 12 ກໍລະກົດ 2026. ໂຄງການວັດພະສາສະໜາ ບຸນຄ້ຳນຳຊົ່ວແມ່ຂາວ ແລ້ວກໍໝ່ອມຈົວອົງນ້ອຍໆ ທີ່ກຳລັງຊິສິກໃນມື້ນີ້ວັນນີ້ ທຸກອາດທຸກອົງ ໃຫ້ບຸນຄ້ຳນຳຊູເດີ. ຫຼັງຈາກທີ່ວ່າມາຮຽນປະຕິບັດທຳແລ້ວ ກໍຂໍບຸນນັ້ນໃຫ້ຄ້ຳຈຸນອຸດໜູນໝ່ອມຈົວ ແລະກໍແມ່ຂາວທຸກອາດທຸກອົງ ໃຫ້ຢູ່ເຢັນເປັນສຸກ ມີແຕ່ຄວາມສຸກເດີ ໝ່ອມຈົວແມ່ຂາວ ແລະພໍ່ແມ່ພີ່ນ້ອງທຸກຄົນ ເຈົ້າພາບເຈົ້າສັດທາທີ່ມາຄ້ຳໂຮງທານ ທີ່ສ້າງໂຮງທານ ຈົນຮອດປັດຈຸບັນນີ້ ແຕ່ວັນທີ 3 ຈົນຮອດວັນທີ 12